ແລ້ວເຂົາເຈົ້າຈະນັ່ງຢູ່ຈຸດນີ້ເລີຍ. ທາງນີ້ສາວໆກຳລັງຕຳໝາກຫຸ່ງເລີຍ. ນີ້ຄືນ້ຳເປຍເດ້ ເຂົາເຈົ້າຈະປະສົມແບບນີ້ຢູ່ເຂດນີ້ນະ. ກຳລັງເຂົ້າສູ່ຂັ້ນຕອນການຜູກແຂນເລີຍ ຕອນເຈົ້າບ່າວກຳລັງຜູກແຂນ. ແກລ້ງທີ່ບໍ່? ນ້ຳເປຍພໍ່ເຖົ້າເພິ່ນ ທຸກຄົນເອີຍ. ເອົາ ສະບາຍດີຕອນເຊົ້າທຸກຄົນເອີຍ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເກບ້ານປ່າເດີ. ຕອນນີ້ກຳລັງຍ່າງເຂົ້າໄປບ່ອນເຮືອນເຈົ້າບ່າວທຸກຄົນເອີຍນະ. ທາງພຸ້ນໃນວິດີໂອກ່ອນກໍຄືເຮືອນທາງຝ່າຍເຈົ້າສາວ ສ່ວນທາງນີ້ແມ່ນເຮືອນທາງຝ່າຍເຈົ້າບ່າວເລີຍນະ. ທາງພຸ້ນຄົນກະໜາຊົນລະວົນ ກັນກິນເຫຼົ້າກິນເບຍອີ່ຫຍັງຕ່າງໆເດ້. ນີ້ທາງໜ້າຄືບ່າວສາລີເລີຍ. ອັນນີ້ຄືເຮືອນທາງພໍ່ເຖົ້າບ່າວເກເອງທຸກຄົນເອີຍ. ເຂົາເຈົ້າກໍພາກັນເປີດຕູ້ເປີດເພງອີ່ຫຍັງແບບນີ້ເລີຍນະ. ເອົາ ຕອນນີ້ບ່າວເກມາຢູ່ບ່ອນທີ່ເຂົາເຈົ້າແຕ່ງຢູ່ຄົວກິນ ຫຼືວ່າຄົວອາຫານນະ ແລະກະທາງພຸ້ນ ທາງນີ້ກໍຄືກັນເດ້. ເຂົາເຈົ້າກໍມາລ້າງຖ້ວຍລ້າງບ່ວງລ້າງຈົງລ້າງຈານອີ່ຫຍັງເລີຍ. ນີ້ຢູ່ເຂດນີ້ກໍມີແຕ່ຜູ້ສາວເບິດທຸກຄົນເອີຍ. ເອົາ ນີ້ທາງນີ້ຄືບ່ອນເຂົາເຈົ້າແຕ່ງຢູ່ຄົວກິນ ຄົວອາຫານ ຜັກລາບຜັກຫຍັງກໍຄືຈຸດນີ້ເລີຍ. ທາງພຸ້ນກໍໜ້າຈະມີສຽງເພງ. ອັນນີ້ຄືອາຫານລາບ ເຂົາເຈົ້າຈະມາເອົາໃສ່ກ່ອງແບບນີ້ເລີຍຢູ່ເຂດນີ້ນະທຸກຄົນເອີຍ. ເອົາ ທຸກຄົນເອີຍ ຕອນນີ້ບ່າວເກມາຢູ່ຈຸດນີ້ນະ ເປັນຈຸດເຂົາເຈົ້າແຕ່ງຢູ່ຄົວກິນອາຫານນະ ມານັ່ງເຝົ້າອາຫານຢູ່ຈຸດນີ້ທຸກຄົນເອີຍ ເພາະວ່າເຂົາເຈົ້າກໍໜ້າຈະເມົາເບິດແລ້ວ. ອັນນີ້ຄືເຮືອນທາງຝ່າຍເຈົ້າບ່າວເລີຍ ກໍຄືເຮືອນພໍ່ເຖົ້າບ່າວເກເອງນະ. ວິດີໂອນີ້ພໍ່ເກກໍເປັນພໍ່ລ່າມເລີຍກໍວ່າໄດ້ນະ ເປັນວິດີໂອທີສອງທຸກຄົນເອີຍນະ. ໃນຍາມກາງຄືນ ໃນວິດີໂອກ່ອນກໍຄືບ່າວເກໄດ້ຖ່າຍໃຫ້ທຸກຄົນໄດ້ເບິ່ງ ເຂົາເຈົ້າໄດ້ຟ້ອນອີ່ຫຍັງປະເພນີໃນຍາມກາງຄືນ. ກໍຄືວ່າເຂົາເຈົ້າກໍຈະຈັດປະເພນີຈັດຂຶ້ນແບບນີ້ຢູ່ໃນເຂດນີ້ໃນວິດີໂອກ່ອນເລີຍທຸກຄົນເອີຍ. ຕອນນີ້ບ່າວເກມານັ່ງເຝົ້າອາຫານຢູ່ຈຸດນີ້ແຫຼະນະ. ຕອນນີ້ກໍຊິພາທຸກຄົນໄປເບິ່ງການແຫ່ເຂີຍຢູ່ເຂດນີ້ວ່າຊິແຫ່ເຂີຍແບບໃດ ແຕ່ວ່າບ່າວເກເອງເປັນຄົນພານ້ອງຊາຍແຫ່ເຂີຍ ເຮັດແບບແຫ່ເຂີຍ ເຮັດຄືເຂົາເຈົ້າທຸກຄົນເລີຍນະ ວ່າຊິເຮັດແບບໃດ ພາໄປເບິ່ງເລີຍທຸກຄົນເອີຍ. ອັນນີ້ເປັນບ່ອນເຂົາເຈົ້າເຮັດຢູ່ເຮັດກິນເຮັດລາບອີ່ຫຍັງເລີຍ. ມັນໜ້າຈະແມ່ນ ອັນນີ້ຄືນ້ຳເປຍເດ້ ເຂົາເຈົ້າຈະປະສົມແບບນີ້ຢູ່ເຂດນີ້ນະ ເຂົາເຈົ້າຕ້ອງໄດ້ປະສົມອີກເທື່ອໜຶ່ງໂຕນີ້ນະ. ອັນນີ້ຈະເປັນໝໍ້ ໝໍ້ທີ່ເຂົາເຈົ້າປະສົມນ້ຳເປຍຫັ້ນແຫຼະ. ອັນນີ້ຄືລາບ ຂໍຢ້ຳເລີຍ ເຂົາເຈົ້າມາເອົາລາບມາໃສ່ກ່ອງແບບນີ້ ໂດຍທີ່ບໍ່ຕ້ອງຈະເປືອງ ແລະ ອີກຢ່າງກໍມັນບໍ່ໄດ້ເປື້ອນທຸກຄົນເອີຍ. ເອົາ ທຸກຄົນເອີຍ ຜ່ານໄປເປັນ 5-6 ນາທີ ຕອນນີ້ກຳລັງຊິໄປຜູກແຂນຢູ່ເຮືອນເຈົ້າສາວເດ້. ອັນນີ້ຄືເຈົ້າບ່າວເລີຍທຸກຄົນ ກຳລັງຍ່າງໄປກັບເຈົ້າບ່າວນະ ກຳລັງຊິໄປຜູກແຂນຢູ່ຈຸດນັ້ນແຫຼະ. ສ່ວນທາງພຸ້ນກໍກຳລັງມີສຽງເພງອີ່ຫຍັງຢູ່ ສຽງເພງຕຶມໆຢູ່ທຸກຄົນເອີຍ. ຕອນນີ້ບ່າວເກກໍພາຍ່າງກ່ອນເລີຍ ບ່າວເກຄືພໍ່ລ່າມເລີຍທຸກຄົນ. ທາງຫຼັງຄືໝູ່ເຈົ້າບ່າວເລີຍເດ້ ໝູ່ເຈົ້າບ່າວເລີຍ. ໂອ້ ຜູ້ສາວທີ່ຟ້ອນມື້ຄືນນີ້ເດ້ ຈຸນີ້ແຫຼະທີ່ຈຸຟ້ອນມື້ຄືນ. ໃນທີ່ສຸດກະຈະຍ່າງເຂົ້າບ່ອນເຮືອນເຈົ້າສາວແລ້ວທຸກຄົນ. ນີ້ ໃນວິດີໂອກ່ອນບ່າວເກກໍຈະຖ່າຍເຂົາເຈົ້າຟ້ອນກາງຄືນຢູ່ຈຸດນີ້ເລີຍ. ແລ້ວຊ່ວງນີ້ນະ ເຂົາເຈົ້າກໍຊົນລະວົນກັນ ກຳລັງຊິເຂົ້າສູ່ຂັ້ນຕອນຜູກແຂນອີ່ຫຍັງເລີຍເດ້ຊ່ວງນີ້ນະ. ແຕ່ວ່າເຄື່ອງສຽງກໍໜ້າຈະຄືເຄື່ອງສຽງໃຫຍ່ ເຂົາເຈົ້າຈະຜູກແຂນຜູກຫຍັງເລີຍ. ນີ້ ຕອນນີ້ເຂົາເຈົ້າກຳລັງຮັບປະທານອາຫານໃນຍາມຕອນເຊົ້າ ຫຼືວ່າກິນເຂົ້າໃນຍາມຕອນເຊົ້າເລີຍກໍວ່າໄດ້ທຸກຄົນເອີຍນະ. ເອົ້າ ພາກັນກິນພາກັນຫຍັງເລີຍແບບນີ້ນະ ເຂົາເຈົ້າກໍກຳລັງຊົນລະວົນກັນກິນເຂົ້າໃນຍາມຕອນເຊົ້າໄດ໋ຕອນນີ້ທຸກຄົນເອີຍ. ນີ້ ແຖວນີ້ນະພາກັນກິນແບບນີ້ເລີຍ. ເອົາ ຜູ້ເຖົ້າຜູ້ແກ່ຜູ້ໜຸ່ມອີ່ຫຍັງກໍພາກັນກິນ ແລ້ວກໍເຂົາເຈົ້າກໍພາກັນກິນແບບນີ້ຢູ່ເຂດນີ້ນະ ໃນຍາມຕອນເຊົ້າທຸກຄົນເອີຍ. ເດີ ຈາດອຍນີ້ແມ່ນ ໂອ້ ວັນນີ້ກຳລັງຈາດອຍເລີຍ. ອໍ ທຸກຄົນ ເຂົາເຈົ້າກຳລັງກິນເຂົ້າ ຖ້າຈະກິນເຂົ້າແບບນີ້. ສ່ວນເທິງເຮືອນນະ ໜ້າຈະແມ່ນຊົນລະວົນກັນເຮັດຢູ່ຄົວກິນອາຫານອີ່ຫຍັງເລີຍ ໜ້າຈະແມ່ນເທິງພຸ້ນເລີຍເດ້ ເຂົາເຈົ້າເຮັດກິນອາຫານ. ນີ້ ທາງນີ້ກຳລັງຕັກນ້ຳ ເອົານ້ຳມາໃສ່ກະຕິກອີ່ຫຍັງແຫຼະ ປະມານນີ້ທຸກຄົນເອີຍ. ໂອ້ ຜູ້ສາວເດ້ ຊິເຂົ້າໄປຖາມຜູ້ສາວ. ໂບລ ໂບລ ສະເດົາແດ່ ໂບລບໍ່? ໂບລມາແຕ່ເພິ່ນ. ອ້າວ ນີ້ເຂົາເຈົ້າກໍພາກັນເສີບອາຫານແບບນີ້ ຫຼັງຈາກທີ່ເສີບອາຫານແລ້ວ ເຂົາເຈົ້າກໍພາກັນຜູກແຂນອີ່ຫຍັງເລີຍເດ້ທຸກຄົນ. ນີ້ ພາກັນກິນເຂົ້າແບບນີ້ເລີຍ. ກຳລັງເຂົ້າສູ່ຂັ້ນຕອນການຜູກແຂນເລີຍ. ຕອນນີ້ບ່າວເຄກໍຈະເຂົ້າເທິງເຮືອນເທິງນີ້ແລ້ວນະທຸກຄົນ. ອັນນີ້ຄືເຈົ້າສາວເລີຍທຸກຄົນເອີຍ. ເຂົາເຈົ້າກໍຢູ່ໃນຂັ້ນຕອນຜູກແຂນເລີຍແບບນີ້ນະ. ແມ່ຕົວເຮົາກໍໄດ້ເນາະ ລູກບາເຮົາມາເບິດທຸກຜູ້ທຸກຄົນເນາະ. ນີ້ຄືເຂົ້າຕົ້ມຂະໜົມເດ້ ເຂົາເຈົ້າຈະເຮັດຕາມຮີດຕາມຄອງ ຕາມຮີດຄອງປະເພນີຂອງຄົນຊົນນະບົດບ້ານປ່າ. ການຜູກແຂນມັນຕ້ອງມີຂະໜົມ ຂອງຫວານ ເຫຼົ້າເບຍອີ່ຫຍັງເລີຍ. ອັນນີ້ເຂົາເຈົ້າຕ້ອງເອີ້ນວ່າຂັນໝາກບິ້ງເດ້ ຂັນໝາກບິ້ງເລີຍ. ຕ້ອງມີຝ້າຍ ຝ້າຍທີ່ເຮົາຢາກມັດແຂນມັດຫຍັງແຫຼະ ຈຸດນີ້ເລີຍນະ. ຢູ່ນີ້ເຂົາເຈົ້າຈັດແບບນີ້ເດ້. ຄືເຈົ້າບ່າວກຳລັງຜູກແຂນລຸງຕາເດ້. ອັນນີ້ຄືລຸງ ເອົາ ທຸກຄົນເອີຍ ຕອນນີ້ເຂົາເຈົ້າກໍກຳລັງຜູກແຂນອີ່ຫຍັງເລີຍນະ. ເຂົາເຈົ້າກຳລັງຜູກແຂນຢູ່ຂ້າງໃນເຮືອນເລີຍ. ຫຼັງຈາກທີ່ເຂົາເຈົ້າຜູກແຂນແລ້ວ ເຂົາເຈົ້າຊິຈັດລອບໃນຍາມຕອນເຊົ້າ ຢ່າງທີ່ເຄີຍນະ. ຢູ່ເຂດນີ້ກໍມັນຈະຄ້າຍໆກັນແບບນີ້ເລີຍ. ຫຼັງຈາກເຂົາເຈົ້າຟ້ອນໃນຍາມຕອນເຊົ້າແລ້ວ ເຂົາເຈົ້າຊິມຸ່ງໜ້າໄປສົ່ງນາງເລີຍ. ກໍຄືບ່າວເຄກໍໜ້າຈະຍ່າງກ່ອນ ຍ່າງກ່ອນເຈົ້າບ່າວເຈົ້າສາວຫັ້ນແຫຼະ. ເອົາ ຖ້າລຸ້ນນຳກັນເລີຍ. ທັງເຈົ້າບ່າວເຈົ້າສາວ ລອບລຳວົງເລີຍວ່າຊັ້ນເນາະ ເຈົ້າ. ກໍນັກສືບແຕ່ຊິງເອີ. ເອົາ ທາງເຮົາທີມງານເຮົາເປີດເພງເລີຍບັດນີ້. ທັງເຈົ້າບ່າວເຈົ້າສາວເພິ່ນລົງມາແລ້ວບັດນີ້ເນາະ ເຈົ້າ. ເອົາ ຂໍເຊີນນຳພໍ່ລຸງແມ່ປ້າເຮົາມາມ່ວນຊື່ນນຳເຈົ້າບ່າວເຈົ້າສາວເດີ ຕອນທ້າຍ ທ້າຍສຸດວ່າຊັ້ນເນາະ. ເອົາ ຂໍເຊີນ ຂໍເຊີນເດີ ແດດກໍສ່ອງແລ້ວພີ່ນ້ອງເອີຍເນາະ. ໄຄໆແດ່ວ່າຍັງມີລົມມີເມກມາບັງວ່າຊັ້ນເນາະ ເຈົ້າ. ດຽວນີ້ວ່າກຣາດ. ເອົາ ເຊີນເລີຍເດີ ເຊີນເລີຍເດີ. ທັງແມ່ຍ່າແມ່ຍິງເຮົາກໍໄດ້ ທັງເພດຍິງເຮົາກໍໄດ້ເນາະ. ອັນນີ້ຄືເຄື່ອງເຈົ້າສາວເດ້ ເຂົາເຈົ້າຊິຖືໄປໃຫ້ເຈົ້າສາວ. ຕອນນີ້ບ່າວເຄກໍຊິເຂົ້າລອບລຳວົງ. ເອົາ ເປັນຈະໄດ້ເປີດເລີຍບໍ່? ນີ້ ທັງຄົນກໍໜ້າຈະ ເຈົ້າ ເອົາ ເລີ່ມເລີຍ ຫົວໜ້າທີມງານເລີຍ. ເຮີ້ຍ ເຮີ້ຍ ເອີ. ມີແຕ່ຜູ້ສວຍໆ ລວຍໆ ຫຼໍ່ໆ ໄປຊະເນາະ. ທາງພຸ້ນນະ ຄົນກໍເບິ່ງກັນຫຼາຍຢູ່ ທັງໝູ່ບ້ານເຂົາເຈົ້າລົງມາເບິ່ງເລີຍ. ທາງພຸ້ນກໍໜ້າຈະແມ່ນເຕັມໄປດ້ວຍຜູ້ສາວ ແຕ່ວ່າຜູ້ສາວນະ ເຂົາເຈົ້າຈະອອກຟ້ອນເລີຍ ບໍ່ໄດ້ອອກຟ້ອນເລີຍທຸກຄົນເອີຍ. ອັນນີ້ຄືເຄື່ອງທາງຝ່າຍເຈົ້າສາວ ຫຼືວ່າເຄື່ອງເຈົ້າສາວ ເຂົາເຈົ້າເອົາມາໃຫ້ເຈົ້າສາວເດ້ນີ້. ເຂົາເຈົ້າຕ້ອງພາຍກະຍັງ ມັນຈະມີຢູ່ສອງກະຍັງເລີຍ ຍັງເລີຍ. ແດດແຮງ. ງ ຢ່າໄປເວີຍ ເພາະລຶງເຈົ້າບ່າວເລີຍບໍ່? ເດັກດີເລີຍຈ້ະ. ນີ້ຄືແຫ່ໄພ ເອີ້ນວ່າແຫ່ໄພເດ້ນີ້ ເຮີ້ຍ. ນີ້ ຢ່ານີ້ ມືກອງມັນຈະຕຶບ ບາງທີກໍມັງ. ເລີຍ ເລີຍ. ລາວໄວ ລາວໄວ. ຢາວກີກະຕັນເປຍເລັກ. ຊິງ ບຳບວນ ຊິງ. ຊິງແມ່ນຫຼາຍແຍະລະ. ອາສູນ ອາສູນ ຍິງກາງແລ້ວເວີຍ. ປິດມາໂຊ ຢ່າລ້ຽວ ປິດມາໂຊ. ຕອນນີ້ກໍໜ້າຂຶ້ນເທິງເຮືອນເຈົ້າບ່າວແລ້ວທຸກຄົນເອີຍ. ນີ້ ຖ້າວ່າຂຶ້ນແລ້ວເຂົາເຈົ້າຈະນັ່ງຢູ່ຈຸດນີ້ເລີຍ. ນີ້ ຖ້າວ່າອັນນີ້ຄືຮີດຄອງຄືກັນເດ້ ຖ້າວ່າບໍ່ໄດ້ນັ່ງແບບນີ້ແລ້ວບໍ່ໄດ້. ອັນນີ້ກໍສຳຄັນຄືກັນເດ້ ຮີດທັງຝ່າຍກະຢ່າທຸກຄົນເດ້ ມັນຕ້ອງມີເຫຼົ້າ ມີໄກ່ອີ່ຫຍັງ ແລະກໍເຫຼົ້າໂທ ຫຼືວ່າເຫຼົ້າໄຮ່ນະ. ອັນນີ້ຄືທາງຝ່າຍເຮືອນເຈົ້າບ່າວເດ້ ອັນນີ້ຄືແມ່ຄົວ ຫຼືວ່າສາວໆ ເພິ່ນກຳລັງຄົວອາຫານ. ພາກັນກິນແບບນີ້ ໄປໄດ້ ໄປໄດ້ ຢ່າຕະວົນງ່ອຍເບຍ. Tôi bên ngoài bia. Ba. Nè, nè, đây là. Bên ngoài kìa. ເຈົ້າບໍ່ໄດ້ກິນເຫຼົ້າກິນເບຍ. Nè, mày tôi bên ngoài bia chứ. Ba. Ba, ba, bên ngoài ba, hai. Ba, bên ngoài bia, ba. Đỡ, đỡ bia, đỡ ngoài. ຕອນນີ້ເພງກໍໜ້າຈະປິດ, ທາງນີ້ສາວໆກຳລັງຕຳໝາກຫຸ່ງເລີຍ. ໂອ້ ຕາແອມເດີ ຕາແອມເດີ ຈ້າເດີ. ໜ້າຕ້ອງຫານ ຕ້ອງຫານ ຕະເບິ່ນຕ້ອງຫານ ຫານໝູບໍ່ສຸກເອີ ປາແດະເດ້. ໂອ້ ມັນຕະເບິ່ນເບິ່ນ ເບິ່ນຈື່ ເບິ່ນຈື່ຮະ. ເປາະເປັດແກ ເປັດໃນໃຫ້ໂອນປະ.